ມື້ນີ້ກໍໄດ້ມີໂອກາດໄດ້ມາເລາະທົ່ງເນາະ ກະພັກວຽກຈຶ່ງໄດ້ມາເລາະ ພັກວຽກມາໄດ້ 3 ວັນລະ. ມື້ນີ້ເພິ່ນແຕ່ງໃຫ້ມາຫາງົວເນາະ ເຊິ່ງງົວເຮົາກະນີ້ເຫັນແລ້ວ ບໍ່ໄກເນາະ ໄປເອົາງົວໃສ່ເພິ່ນເນາະ. ບໍ່ໄດ້ເລາະບ້ານ ເລາະທົ່ງນາມື້ນີ້ເນາະ ເລາະທົ່ງນາມື້ນີ້. ລືມກັນເບິດແລ້ວບໍ່ເນາະ ເພາະວ່າບໍ່ໄດ້ພາກສຽງດົນແລ້ວ ແລ້ວກະບໍ່ໄດ້ສູ້ເຮັດຄລິບເນາະ ເມື່ອຍແຮງເນາະ ເລີຍແບບແຕ່ລະມື້ກະລົງມື້ລະຄລິບ ບາງເທື່ອກະບໍ່ໄດ້ລົງເລີຍກະມີ. ບໍ່ແມ່ນຫຍັງ ເມື່ອຍຈາກເຮັດງານເນາະ ແລ້ວກະບໍ່ມີເວລາໄປເຮັດຄລິບ ຂາດແຕ່ເຮັດງານຢ່າງດຽວ. ມື້ນີ້ລະໄດ້ມີໂອກາດໄດ້ມາຖ່າຍ ແລ້ວກະໄດ້ມີໂອກາດຕັດຄລິບແດ່ເນາະ. ຄືຊຸດກ່ອນກະບໍ່ສະບາຍ ຄືວ່າເກືອບໄດ້ 3 ອາທິດ ບໍ່ສະບາຍ ກະບໍ່ໄດ້ເຮັດຄລິບ ແລ້ວກະບໍ່ໄດ້ພາກສຽງ ມີແຕ່ເອົາຮູບລົງຊື່ໆເນາະ. ມື້ນີ້ໄດ້ມີເວລາຫຼາຍ ກະໄດ້ມາຖ່າຍທົ່ງນາເນາະ ບັນຍາກາດທົ່ງນາກະຊິປະມານນີ້ ກະໄດ້ຊົມວິວຂອງພູໂຮງເລີຍເນາະ. ວິວພູໂຮງກະໄດ້ຊົມ ຍ່າງຫາກໄປບໍ່ຮອດຈັກເທື່ອ ບໍ່ເຄີຍຂຶ້ນຈັກເທື່ອ ພູໂຮງກະໄດ້ ໄດ້ແຕ່ຖ່າຍຮູບມັນຊື່ໆ. ທາງນັ້ນກະຊິເປັນພູມະລີ ກະບໍ່ໄດ້ຂຶ້ນຈັກເທື່ອເນາະ ຕັ້ງແຕ່ນ້ອຍເທົ່າໃຫຍ່ຍັງບໍ່ໄດ້ຂຶ້ນຈັກເທື່ອ ຂະໜາດຢູ່ກັບບ້ານບໍ່ໄດ້ເຄີຍຂຶ້ນ. ກະຄລິບນີ້ກະສ່ຳນີ້ໄວ້ກ່ອນເນາະ ມັນຊິຍາວເນາະ.